ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວ ຄືອັນຍະມະນີແຫ່ງແມ່ນ້ຳຂອງ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ. ລາຍການນີ້ພາທ່ານທ່ຽວໄປທຸກທີ່ເນາະ, ທ່ຽວໄປໃນສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ ຈາກທີມງານລາຍການທ່ຽວແດນເມືອງຊຽງຂອງພວກເຮົາ, ເຊິ່ງລາຍການນີ້ຈະອອກອາກາດໃຫ້ກັບທ່ານໄດ້ຕິດຕາມຮັບເບິ່ງຮັບຊົມທຸກໆອາທິດຕອນແລງວັນເສົາ ເລີ່ມຕັ້ງແຕ່ເວລາ 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ແລະ ຕອນເຊົ້າຂອງວັນອາທິດ ເລີ່ມຕັ້ງແຕ່ເວລາ 7 ໂມງ 45 ນາທີ ຫາ 8 ໂມງປາຍ 15 ນາທີ. ແລະ ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາທີ່ເມືອງຄຳເນາະ ແລະ ຈະພາທ່ານມາຮູ້ຈັກກັບສະຖານທີ່ທ່ອງທ່ຽວອີກແຫ່ງໜຶ່ງ ນັ້ນກໍຄືສະຖານທີ່ທ່ອງທ່ຽວອາສາບໍ່ນ້ຳຮ້ອນສະປາຣີສອດ ຕັ້ງຢູ່ບ້ານພູເມືອງ ເມືອງຄຳ ແຂວງຊຽງຂວາງ. ຖ້າເຮົາລຸກຈາກຕົວເມືອງໂພນສະຫວັນມາຮອດສະຖານທີ່ທ່ອງທ່ຽວແຫ່ງນີ້ ກໍ 40 ກວ່າກິໂລແມັດ. ຖ້າເຮົາລຸກຈາກຕົວເມືອງເມືອງຄຳເນາະ ມາຮອດສະຖານທີ່ແຫ່ງນີ້ ກໍຖືວ່າ 6 ກິໂລແມັດນັ້ນເອງເນາະທ່ານຜູ້ຊົມ. ແລະ ໃນມື້ນີ້ທາງທີມງານຂອງພວກເຮົາເນາະ ຈະພາທ່ານມາຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງນີ້ ວ່າເພິ່ນຈະມີການບໍລິການ ຫຼືວ່າມີກິດຈະກຳຫຍັງແດ່ເນາະ. ເຮົາຈະໄປພົບກັບວິຊາການ ເຊິ່ງປະຈຳຢູ່ສະຖານທີ່ທ່ອງທ່ຽວແຫ່ງນີ້ ເຊິ່ງເພິ່ນຈະມາໃຫ້ຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວນີ້. ສະນັ້ນເຮົາໄປພົບກັບເພິ່ນກັນເລີຍ. ເຈົ້າ ສະບາຍດີອ້າຍ. ສະບາຍດີເຈົ້າ. ເຈົ້າເນາະ ກ່ອນອື່ນຢາກໃຫ້ອ້າຍແນະນຳຕົວເອງໃຫ້ກັບທ່ານຜູ້ຊົມຮູ້ຈັກແດ່. ເຈົ້າ ສະບາຍດີທ່ານຜູ້ຊົມເນາະ. ຂ້າພະເຈົ້າຊື່ທ້າວ ພອນພະລັກເນາະ ເປັນວິຊາການປະຈຳສະຖານທີ່ທ່ອງທ່ຽວອາສາບໍ່ນ້ຳຮ້ອນສະປາຣີສອດເນາະ. ເຈົ້າ ຖືວ່າອ້າຍເປັນ ຊື່ອ້າຍພອນພະລັກເນາະ. ເຈົ້າ ແມ່ນລະ. ອໍ ເປັນວິຊາການປະຈຳຢູ່ສະຖານທີ່ທ່ອງທ່ຽວອາສາບໍ່ນ້ຳຮ້ອນສະປາຣີສອດແຫ່ງນີ້ເນາະ. ເຈົ້າ ໂດຍແລ້ວຢາກຮຽນຖາມອ້າຍວ່າ ໃນສະຖານທີ່ທ່ອງທ່ຽວຂອງພວກເຮົາແຫ່ງນີ້ນີ້ນະ ກຳລັງຢູ່ໃນຂັ້ນຕອນການປັບປຸງບໍ່ ຫຼືວ່າສຳເລັດເສັດສິ້ນໝົດທຸກຢ່າງລະໜ້າວຽກ? ໂອ້ ເຈົ້າ ຄືວ່າເນາະ ສະຖານທີ່ທ່ອງທ່ຽວຂອງເຮົາຕອນນີ້ເນາະ ຍັງຢູ່ໃນຂັ້ນຕອນການປັບປຸງເນາະ. ເຈົ້າ ແລ້ວກະກຳລັງກໍ່ສ້າງແດ່ເນາະ. ກຳລັງປັບປຸງກໍ່ສ້າງເນາະ. ເຈົ້າ ແລ້ວດຳເນີນມາໄດ້ດົນປານໃດແລ້ວ? ສຳລັບການກໍ່ສ້າງນີ້ດຳເນີນມາໄດ້ 5 ປີແລ້ວເຈົ້າ. ໂອ້ ດຳເນີນມາໄດ້ 5 ປີແລ້ວເນາະ. ເຈົ້າ ແລ້ວມາຮອດປັດຈຸບັນນີ້ສຳເລັດໄປແລ້ວຈັກສ່ວນຮ້ອຍນີ້? ສຳເລັດໄປແລ້ວ 60 ເປີເຊັນລະ. ໂອ້ ປະມານ 60 ເປີເຊັນເນາະ. ເຈົ້າ ເຈົ້າ ຄາດວ່າໃນປີເລີຈະໃຫ້ສຳເລັດນີ້? ຄາດວ່າປີ 2019 ເນາະ. ຄາດວ່າປີ 2019 ຈະໃຫ້ສຳເລັດທຸກ ຈະໃຫ້ສຳເລັດທຸກໜ້າວຽກເຈົ້າ. ໂອ້ ແລ້ວປັດຈຸບັນນີ້ເຮົາໄດ້ດຳເນີນໃນການກໍ່ສ້າງ ຫຼືວ່າມີການປັບປຸງໜ້າວຽກອັນໃດແດ່ມາຮອດປັດຈຸບັນ? ເຊິ່ງວ່າປັດຈຸບັນນີ້ເນາະ ອັນວຽກທີ່ສຳເລັດແລ້ວເນາະ ກໍຄືເລື່ອງບໍລິການນ້ຳຮ້ອນເນາະ ສາມາດໃຫ້ແຂກມາໃຊ້ບໍລິການໄດ້ເນາະ. ໂອ້ ຖືວ່າມີນ້ຳຮ້ອນພ້ອມເນາະ. ເຈົ້າ. ໂອ້ ແລ້ວກະ ແລ້ວນອກຈາກນ້ຳຮ້ອນເດ ມີຫຍັງແດ່? ກະມີພວກຮ້ານອາຫານເນາະ ເຊິ່ງວ່າຈະໄດ້ເປີດບໍລິການນະ. ໂດຍ ຖືວ່າຈະເປີດບໍລິການໃຫ້ກັບແຂກເຂົ້າມາແລ້ວເນາະ. ແມ່ນແລ້ວເຈົ້າ. ຖືວ່າຍັງບໍ່ສຳເລັດເສັດສິ້ນສົມບູນເດ້ນີ້ເນາະທ່ານຜູ້ຊົມ, ຖືວ່າແຂກກໍສາມາດເຂົ້າມາໄດ້ແລ້ວເນາະ. ຖ້າຫາກວ່າສຳເລັດເສັດສິ້ນສົມບູນນີ້ ຖືວ່າແຂກນີ້ຈະເຂົ້າມາຢ່າງຫຼວງຫຼາຍເລີຍເນາະ. ເຈົ້າ. ແລ້ວນອກຈາກນີ້ເນາະ ມາຮອດປັດຈຸບັນນີ້ ພື້ນຖານໂຄງລ່າງດ້ານຕ່າງໆນີ້ເນາະ ໃນອະນາຄົດຕໍ່ໜ້ານີ້ ຖືວ່າວຽກງານທີ່ວ່າເຮົາຈະສືບຕໍ່ປັບປຸງກໍ່ສ້າງຕໍ່ໄປນີ້ ຈະມີວຽກງານຫຍັງແດ່? ຍັງມີເລື່ອງວຽກງານຂອງໂຮງແຮມເນາະ ເພາະວ່າຕອນນີ້ເຮົາຍັງຢູ່ໃນຂັ້ນຕອນກຳລັງດຳເນີນຢູ່ເນາະ ຖືວ່າບໍ່ທັນໄດ້ສຳເລັດເທື່ອນະເນາະ. ມາຮອດປັດຈຸບັນນີ້ ຄືວ່າສະຖານທີ່ທ່ອງທ່ຽວແຫ່ງນີ້ກຳລັງປັບປຸງປົວແປງ ກຳລັງກໍ່ສ້າງໜ້າວຽກຕ່າງໆເນາະ ມາຮອດປັດຈຸບັນນີ້ກໍຖືວ່າສຳເລັດແລ້ວຈັກເປີເຊັນກວ່າ? 60 ເປີເຊັນ. 60 ໂອ້ ປະມານ 60 ເປີເຊັນເນາະ ຖືວ່າອີກບໍ່ດົນ ຄາດວ່າປີ 2019 ກໍບໍ່ໄດ້ດົນໄດ໋ເນາະທ່ານຜູ້ຊົມ ເພິ່ນຈະເປີດແຫຼ່ງທ່ອງທ່ຽວແຫ່ງນີ້ຢ່າງເປັນທາງການ ເພື່ອໃຫ້ນັກທ່ອງທ່ຽວທັງພາຍໃນ ຫຼືວ່າຕ່າງປະເທດ ຜູ້ໃດທີ່ວ່າຢູ່ໃກ້ຢູ່ໄກກໍສາມາດມາໄດ້ເນາະ ຖືວ່າມີຄວາມສວຍງາມ ເຮົາຈະສັງເກດເຫັນພາບທີ່ວ່າຕັ້ງຢູ່ນີ້ເນາະ ກໍຖືວ່າສາມາດດຶງດູດນັກທ່ອງທ່ຽວເຂົ້າມາໄດ້ຫຼາຍສົມຄວນ. ນອກຈາກສະຖານທີ່ທ່ອງທ່ຽວແຫ່ງນີ້ເນາະ ເຮົາຈະມີການປັບປຸງປົວແປງ ແລະ ຄາດວ່າເຮົາຈະມີການບໍລິການຫຍັງແດ່ໃຫ້ກັບນັກທ່ອງທ່ຽວທີ່ເຂົ້າມານີ້? ຕໍ່ໜ້າຖ້າວ່າສຳເລັດໝົດເນາະ ເຈົ້າ ຢູ່ໃນນີ້ເຮົາຈະມີການບໍລິການດ້ານໂຮງແຮມເນາະ ເຈົ້າ ບ່ອນນ້ຳຮ້ອນ ແລ້ວກະດ້ານເລື່ອງອາຫານການກິນເນາະ. ໂອ້ ໂດຍ ສຳລັບ ແລ້ວກະສະຖານທີ່ທ່ອງທ່ຽວ. ເຈົ້າ ໂອ້ ຖືວ່າຄົບໝົດທຸກຢ່າງເລີຍເນາະທ່ານຜູ້ຊົມ ທັງເລື່ອງອາຫານການກິນ ທັງພັກຜ່ອນ ແລ້ວກະທັງອາບນ້ຳໄປນຳເນາະ. ເຈົ້າ ໂອ້ ຖືວ່າມີການບໍລິການຄົບວົງຈອນເລີຍເນາະ. ແລ້ວປັດຈຸບັນນີ້ນີ້ ເຮົານີ້ຈະສັງເກດເຫັນນັກທ່ອງທ່ຽວນີ້ເຂົ້າມາຫຼາຍບໍ່? ກະຫຼາຍສົມຄວນຢູ່ເນາະ. ເຈົ້າ ໂອ້ ເປັນຊ່ວງໄລຍະໃດທີ່ວ່າເຂົາເຈົ້າເຂົ້າມາ? ຊ່ວງໄລຍະ ຖ້າວ່າເລື່ອງປົກກະຕິ ຄືວ່າຖ້າເປັນອາທິດໜຶ່ງຈະມີວັນເສົາວັນອາທິດເນາະ. ໂອ້ ຈະເປັນມື້ພັກມື້ຜ່ອນເນາະ. ເຈົ້າ ມື້ພັກຜ່ອນ. ໂອ້ ແຂກທີ່ວ່າເຂົາເຈົ້າເຂົ້າມານີ້ຈະເປັນພາກສ່ວນໃດເຂົ້າມາຫຼາຍ? ມີທັງພາກສ່ວນປະຊາຊົນ ແລ້ວກະແຂກຕ່າງປະເທດເນາະ. ໂອ້ ແຂກຕ່າງປະເທດກໍມາບໍ່? ມາຢູ່. ຂະໜາດຍັງບໍ່ໄດ້ເປີດຢ່າງເປັນທາງການໄດ໋ນີ້ເນາະ ແຂກຕ່າງປະເທດກໍເຂົ້າມາແລ້ວ. ໂອ້ ຈະເປັນມື້ພັກມື້ຜ່ອນ ມື້ອັນນ່າ ທີ່ວ່າແຂກພາຄອບພາຄົວມາເນາະ. ພວກໄວລຸ້ນເດ ພວກນັກຮຽນນີ້ມີຫຼາຍບໍ່? ກໍມີຢູ່ ແຕ່ບໍ່ຫຼາຍ. ສ່ວນຫຼາຍມີແຕ່ຄອບຄົວເນາະ. ເຈົ້າໆ ເປັນຄອບຄົວ ຈະເປັນຄອບຄົວມາພັກຜ່ອນຫຼາຍເນາະ. ເຈົ້າ. ໂອ້ ແລ້ວເຮົາຈະມີການເກັບບໍລິການເປັນແນວໃດແດ່ນີ້? ເຊິ່ງວ່າການບໍລິການຂອງເຮົາແມ່ນຜູ້ໃຫຍ່ແມ່ນ 20,000 ກີບຕໍ່ຄົນເນາະ. ຜູ້ນ້ອຍລະປະມານ 15,000 ກີບຕໍ່ຄົນ. 15,000 ກີບຕໍ່ຄົນ. ເຈົ້າ ແລ້ວເຮົາເຂົ້າໄປສະຖານທີ່ທ່ອງທ່ຽວນີ້ ມີແຕ່ວ່າເຮົາເສຍຄ່າບໍລິການຢູ່ນີ້ເນາະ. ເຈົ້າ. ແລ້ວຖ້າເຮົາລົງໄປອາບນ້ຳເດ ເຮົາໄດ້ເສຍຄ່າບໍລິການ? ຖືວ່າຄ່າບໍລິການບໍ່ໄດ້ເສຍ ມີແຕ່ອາບໄດ້ເລີຍເນາະ. ເຈົ້າ ແລ້ວສຳລັບເຮົາເສຍ 20,000 ກີບເນາະ ເຂົ້າໄປໃນແລ້ວ ເຮົາສາມາດອາບນ້ຳໄດ້ດົນປານໃດ? ໄດ້ຈົນຮອດຄ່ຳພຸ້ນແຫຼະເນາະ. ຖືວ່າຕາມຄວາມຕ້ອງການເນາະ. ຜູ້ໃດເສຍ 20,000 ກີບ ຖືວ່າຄຸ້ມຄ່າແລ້ວໄດ໋ເນາະ. ເຮົາໄປລົງອາບນ້ຳ ຈະອາບໄດ້ໝົດມື້ກໍບໍ່ເປັນຫຍັງເນາະທ່ານຜູ້ຊົມ. ຖືວ່າສະຖານທີ່ທ່ອງທ່ຽວແຫ່ງນີ້ເນາະ ຂະໜາດເພິ່ນຍັງຢູ່ໃນຂັ້ນຕອນການປັບປຸງປົວແປງ ຖືວ່າຍັງບໍ່ທັນໄດ້ເປີດບໍລິການກັນເທື່ອເນາະ. ແຕ່ວ່າແຂກທ່ານໃດທີ່ວ່າຮູ້ຈັກ ຫຼືວ່າຢາກມາສຳຜັດ ມາຫຼິ້ນສະຖານທີ່ທ່ອງທ່ຽວແຫ່ງນີ້ ກໍສາມາດມາໄດ້ເນາະ. ຖືວ່າເພິ່ນມີທັງມີການປັບປຸງປົວແປງ ແລ້ວກະແຂກທີ່ວ່າຈະມາທ່ຽວຫຼິ້ນເນາະ ກະສາມາດເຂົ້າມາໄດ້ ໂດຍສະເພາະກະແມ່ນມາອາບນ້ຳ ມາພັກຜ່ອນເນາະ. ເພາະວ່າສະຖານທີ່ທ່ອງທ່ຽວແຫ່ງນີ້ ເຮົາຈະສັງເກດເຫັນພາບເນາະ ເຮົາຖືວ່າມີຄວາມສວຍງາມແທ້ໆເນາະທ່ານຜູ້ຊົມ. ແລະຕອນນີ້ເນາະ ເຮົາຈະໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນເນາະ ແລ້ວໄລຍະຕໍ່ໄປນີ້ເຮົາຈະໃຫ້ວິຊາການເພິ່ນເນາະ ຈະໃຫ້ອ້າຍເພິ່ນພາໄປເບິ່ງ ຫຼືວ່າໄປຊົມແຕ່ລະຈຸດເນາະ ວ່າຈະມີຄວາມສວຍງາມສ່ຳໃດ. ແຕ່ວ່າຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ທ່ານຜູ້ຊົມ ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້, ດັ່ງທີ່ສະເໜີໄປແລ້ວຕອນເມື່ອກີ້ເນາະ ວ່າຈະໃຫ້ອ້າຍເພິ່ນເນາະ ພາເຮົາໄປເບິ່ງໃນສະຖານທີ່ທ່ອງທ່ຽວແຫ່ງນີ້ ວ່າມີສິ່ງຈູງໃຈ ແລະກະມີກິດຈະກຳຫຍັງແດ່ເນາະ. ຕອນນີ້ຈະໃຫ້ອ້າຍເພິ່ນພາໄປແລ້ວ, ຕອນນີ້ອ້າຍຈະພາໄປຈຸເລີກ່ອນ. ເຈົ້າ ເຮົາຈະພາແນະນຳທຳອິດເນາະ. ເຈົ້າ ຈະມີຮ້ານກາເຟເນາະ ກັບປ້ຳນ້ຳມັນຄືຢູ່ນີ້ເນາະ. ໂດຍ ແຕ່ວ່າຄືວ່າປ້ຳນ້ຳມັນຂອງເຮົານີ້ກໍຍັງບໍ່ທັນໄດ້ໃຫ້ບໍລິການເທື່ອເນາະ. ໂດຍ ເຈົ້າ ຕອນນີ້ຈະພາໄປເລາະເບິ່ງຈຸດອັນທ່ອງທ່ຽວ ແລະ ຈຸດໃຫ້ບໍລິການເນາະ. ເຈົ້າ ເຈົ້າ ເຊິ່ງວ່າເຮົາຈະມີປ້ຳນ້ຳມັນເນາະ ແຕ່ວ່າບໍ່ທັນໃຫ້ບໍລິການໄດ້ເທື່ອເນາະ. ໂດຍ ຕໍ່ໄປເຮົາຈະໄປເບິ່ງຮ້ານກາເຟເນາະ. ເຈົ້າ ເຊີນເລີຍ. ເຈົ້າ ໂຕນີ້ຈະເປັນຮ້ານກາເຟບໍ່ອ້າຍ? ເຈົ້າ ແມ່ນແຫຼະ ຈະເປັນຮ້ານກາເຟຢູ່ທາງເທິງເນາະ ແລະ ທາງລຸ່ມຈະເປັນໃຫ້ບໍລິການຫ້ອງນ້ຳ ແຂກທີ່ມາ ສົມມຸດວ່າມາໃສ່ນ້ຳມັນແມ່ນຫຍັງນະ ຫຼື ໂດຍ ມາໃຊ້ບໍລິການຮ້ານກາເຟເນາະ. ໂອ້ ເຈົ້າ ແລ້ວແຕ່ລະບ່ອນນີ້ຈະມີພະນັກງານເຮົາບໍລິການຢູ່ເລີຍບໍ່? ແມ່ນແຫຼະ ຖ້າວ່າສຳເລັດແລ້ວເນາະ ຈະມີພະນັກງານໃຫ້ບໍລິການເນາະ. ໂອ້ ເຈົ້າ ເຈົ້າ. ເຈົ້າອ້າຍ ບ່ອນນີ້ນີ້ເຮົາຈະມີການບໍລິການກາເຟຢ່າງດຽວເລີຍບໍ່? ເຈົ້າ ແມ່ນແລ້ວ ນີ້ຈະແມ່ນບ່ອນບໍລິການກາເຟໂດຍສະເພາະເນາະ. ເຈົ້າ ສຳລັບແຂກທີ່ກາຍໄປກາຍມາສາມາດມາກິນກາເຟເຮົາໄດ້ເນາະ. ໂອ້ ໂດຍ ເຊິ່ງວ່າກາເຟຈະມີຕາມລາຍການເນາະ. ເຈົ້າ ມີຫຼາຍຊະນິດໃຫ້ເລືອກ. ໂອ້ ຖືວ່າມີຫຼາຍສົມຄວນເນາະ. ເຈົ້າ ກາເຟບ່ອນເຮົານີ້ຈະທຽບກັບບ່ອນອື່ນນີ້ຈະ ເລື່ອງລາຄາເດ ເລື່ອງລົດຊາດນີ້ເດ? ລົດຊາດລາຄາຄືກັນ. ໂອ້ ລົດຊາດນີ້ຈະເປັນເອກະລັກສະເພາະຂອງຮ້ານເຮົາເລີຍບໍ່ ຫຼືວ່າແນວໃດ? ທົ່ວໄປເຈົ້າ. ໂອ້ ຈະເປັນຄ້າຍໆກັບກາເຟທົ່ວໄປເລີຍ. ເຈົ້າ. ເຈົ້າ ອັນນີ້ກໍແມ່ນອັນບ່ອນໜຶ່ງເນາະ ເປັນບ່ອນເດີ່ນເຕະບານ ສຳລັບວ່າໃນອະນາຄົດເຮົາຈະເຮັດເປັນເດີ່ນເຕະບານເນາະ ແຕ່ວ່າຕອນນີ້ຍັງບໍ່ທັນໄດ້ແລ້ວເທື່ອເນາະ. ເຈົ້າ ອັນນີ້ກໍແມ່ນບ່ອນໜຶ່ງເນາະ ໃຊ້ໄວ້ກຽມບໍລິການແຂກທີ່ຈະມາພັກເຊົາເນາະ. ຕອນນີ້ເຮົາກຳລັງກໍ່ສ້າງຢູ່ເນາະ. ນີ້ເປັນໂຮງແຮມ ເປັນອາຄານໃໝ່ເນາະ. ເຈົ້າ. ທັງໝົດມີຢູ່ 12 ຫ້ອງນອນນີ້ເນາະ ໄວ້ໃຊ້ບໍລິການແຂກ. ໂດຍ ແລ້ວໂຕນີ້ເດ? ອັນໂຕນີ້ຈະເປັນໂຮງແຮມສີ່ຊັ້ນເນາະ. ໂອ້ ເຊິ່ງວ່າຢູ່ໃນໂຮງແຮມຂອງເຮົານີ້ຈະມີຫ້ອງປະຊຸມເນາະ ມີຫ້ອງອາຫານເນາະ. ໂດຍ. ໄວ້ໃຫ້ບໍລິການ ແລ້ວກໍ ແຕ່ວ່າ ແລ້ວກໍຍັງມີອັນເປັນບາເນາະ ຢູ່ເທິງດາດຟ້າ. ໂດຍ ຖືວ່າມີທັງຫ້ອງປະຊຸມ. ແມ່ນ ຫ້ອງປະຊຸມ ມີຮ້ານອາຫານ ມີຫ້ອງອາຫານ ແລ້ວກໍມີຫ້ອງນອນ ຫ້ອງພັກໃຫ້ແຂກ ຫ້ອງພັກໃຫ້ແຂກພ້ອມ. ເຈົ້າ. ເຊິ່ງວ່າທັງໝົດມີ 20 ກວ່າຫ້ອງ. ໂອ້ ໂດຍ. ຫ້ອງພັກ. ແລ້ວໂຕນີ້ນີ້ຍັງບໍ່ທັນສຳເລັດເທື່ອບໍ່ນີ້? ຍັງບໍ່ທັນສຳເລັດເທື່ອ ຍັງຢູ່ໃນຊ່ວງກຳລັງປັບປຸງກໍ່ສ້າງຢູ່. ໂດຍ ແລ້ວປັດຈຸບັນນີ້ໄດ້ຈັກເປີເຊັນແລ້ວນີ້? ສະເພາະອາຄານນີ້ກໍໄດ້ຢູ່ 70 ເປີເຊັນແລ້ວເນາະ. ເຈົ້າ ເນາະ ບ່ອນນີ້ນີ້ຈະເປັນບ່ອນແນວໃດ? ອັນນີ້ຈະເປັນບ່ອນອັນສຳລັບກວດກາປີ້ຂອງ ທີ່ວ່າເຮົາຊື່ຢູ່ເທິງແລ້ວລົງມາໃຫ້ຢູ່ທາງລຸ່ມເພິ່ນເຊັກເນາະ ວ່າຜູ້ໃດ ໂດຍ ໄດ້ຊື່ປີ້ບໍ່. ອໍ ສະແດງວ່າເຮົາໄດ້ຊື່ປີ້ຢູ່ເທິງເນາະ ແລ້ວມາ ແມ່ນລະ ກະມາກວດເຊັກປີ້ຢູ່ນີ້ເນາະ ແມ່ນລະ ແລ້ວກະ ເຈົ້າ ສາມາດເຂົ້າໄປໄດ້. ເຈົ້າ ແມ່ນລະ. ເຈົ້າ. ຫຼັງຈາກແຈ້ງປີ້ແລ້ວເນາະ ເຮົາກໍຈະຍ່າງລົງມາຕາມທາງ ແລ້ວກໍລົງຂັ້ນໄດລົງໄປຫາບ່ອນນ້ຳອຸ່ນເນາະ. ຈະມີບ່ອນນ້ຳອຸ່ນເນາະ ບ່ອນນີ້ຈະເປັນບ່ອນໜຶ່ງທີ່ວ່າເຮົາສາມາດຫຼຽວໄປເຫັນທາງຈຸດຊົມວິວຢູ່ສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ເຫັນທຳມະຊາດ ເຫັນວິວງາມໆ ທົ່ງນາເນາະ. ໂອ້ ສາຍນ້ຳເນາະ. ໂອ້ ແມ່ນ້ຳນີ້ຊື່ແມ່ນ້ຳຫຍັງນີ້? ຊື່ແມ່ນ້ຳເກືອເນາະ. ເຮົາສັງເກດເຫັນຂຸ້ນໆໜ້ອຍໜຶ່ງ ເພາະວ່າຝົນຕົກເນາະ. ເພາະວ່າຝົນຕົກ. ເຈົ້າ. ຝົນຕົກຫຼາຍ. ໂດຍ. ເຮັດໃຫ້ມີນ້ຳ ແລ້ວກໍ ໂດຍ ນ້ຳເກືອ ເພາະວ່ານ້ຳມາແຕ່ຫຼາຍສາຍມາໂຮມກັນ. ໂດຍ. ບ່ອນນີ້ນີ້ຈະເປັນນ້ຳອຸ່ນບໍ່ນີ້? ເປັນບໍ່ນ້ຳອຸ່ນເລີຍບໍ່ນີ້? ນີ້ຈະເປັນບ່ອນໜຶ່ງເນາະ ເປັນບໍ່ນ້ຳອຸ່ນຫຼັກໆເລີຍຕົວນີ້. ອໍ ບໍ່ນ້ຳອຸ່ນນີ້ຮ້ອນຈັກອົງສານີ້ອ້າຍ? 40 ອົງສາ. ໂອ້ ເຮົາສາມາດຕົ້ມໄຂ່ສຸກໄດ້ບໍ່ນີ້? ລວກໄຂ່ໄດ້. ລວກໄຂ່ໄດ້ ແຕ່ບໍ່ສາມາດຕົ້ມໃຫ້ສຸກໄດ້ເນາະ. ບໍ່ສຸກ ຮ້ອນເລີຍ. ໂອ້ ຕົວນີ້ນີ້ ມັນຈະເປັນບໍ່ນ້ຳອຸ່ນຫັ້ນບໍ່ນີ້? ເຈົ້າ ແມ່ນລະ ອັນນີ້ເປັນບໍ່ນ້ຳອຸ່ນເນາະ. ບໍ່ທຳມະຊາດດັ້ງເດີມແຕ່ກ່ອນລະ. ໂດຍ. ເຊິ່ງວ່າແຕ່ກ່ອນເປັນບໍ່ນ້ອຍໆເນາະ. ເຈົ້າ. ແລ້ວເຮົາມາປັບປຸງເຮັດໃຫ້ເປັນອ່າງ ເພື່ອໃຫ້ເກັບນ້ຳໄດ້ຫຼາຍນະ. ໂອ້ ເຮົາຈະເອົານ້ຳຕົວນີ້ລົງໄປພຸ້ນບໍ່? ແມ່ນລະ ເຊິ່ງວ່ານ້ຳນີ້ເຮົາຈະເອົາໄປປ່ອຍໃສ່ອັນສະນ້ຳແຕ່ລະບ່ອນເນາະ. ໂດຍ. ແລ້ວນ້ຳນີ້ບໍ່ຟົດຫວາ ນ້ຳນີ້? ຟົດລະບໍ່ນີ້? ອໍ ຟົດຄ່ອຍໆເນາະ. ຈະສັງເກດເຫັນວ່າມັນຟົດບົກໆຂຶ້ນມາເປັນ ຄືແບບມີນ້ຳດັນຂຶ້ນມາ ເພາະວ່ານ້ຳມັນອອກບໍ່ມາເລີຍ. ເມື່ອກ່ອນນີ້ຈະເປັນອັນນ່າ ຕອນທີ່ວ່າເຮົາຍັງບໍ່ທັນມາປັບປຸງເນາະ ເມື່ອກ່ອນນີ້ຈະເປັນນ້ຳໄຫຼອອກມາທຳມະດາບໍ່? ແມ່ນແຫຼະ ຫຼືວ່າເປັນອ່າງ? ເປັນນ້ຳໄຫຼທຳມະດາ ເປັນບໍ່ ມີບໍ່ນ້ອຍໆ. ອໍ ເຈົ້າ. ຫຼັງຈາກນັ້ນເຮົາກໍຈະມາກໍ່ອ່າງເພື່ອເກັບນ້ຳນີ້ ແມ່ນບໍ່? ແມ່ນລະ ແມ່ນລະ. ເຈົ້າ. ຕົວນີ້ຈະເປັນຫ້ອງລັອກເກີເກັບເຄື່ອງເນາະ. ໃນອະນາຄົດນະ ຈະເຮັດຫ້ອງເກັບເຄື່ອງແຂກທີ່ມາໃຊ້ບໍລິການ. ໂດຍ. ອາບນ້ຳອຸ່ນ. ໂອ້ ຜູ້ໃດທີ່ວ່າມາອາບນ້ຳອຸ່ນແຫ່ງນີ້ເນາະ ຖືວ່າໄດ້ທັງອາບນ້ຳ ໄດ້ທັງຄວາມປອດໄພ ເພາະວ່າເພິ່ນມີຫ້ອງບໍລິການເກັບເຄື່ອງ ມ້ຽນເຄື່ອງໃຫ້ເປັນຢ່າງດີເລີຍເນາະ. ແມ່ນແຫຼະເຈົ້າ. ເຈົ້າ ອັນນີ້ກໍເປັນບ່ອນໜຶ່ງເນາະ ເປັນອ່າງໜຶ່ງເນາະ ເຊິ່ງວ່າທັງໝົດນີ້ເຮົາຈະມີຢູ່ສີ່ຫ້າຫົກອ່າງເນາະ. ໂດຍ. ບ່ອນນີ້ຈະເປັນບ່ອນຈຸດທີ່ວ່ານ້ຳຮ້ອນກວ່າໝູ່ເນາະ. ບ່ອນນີ້ບໍ່? ແມ່ນແຫຼະ ເພາະວ່ານ້ຳມັນຈະລົງໄປນີ້ ແລ້ວກໍມີຕົວນັ້ນເນາະ ກໍຮ້ອນຄືກັນເນາະ. ໂອ້ ໂດຍ. ສອງອ່າງນ້ອຍຕົວນັ້ນເນາະ. ເຈົ້າ. ຫຼັງຈາກຫັ້ນຈະເປັນຕົວອຸ່ນໜ້ອຍໜຶ່ງ ຕົວອ່າງໃຫຍ່ ພໍດີອາບ. ແມ່ນແຫຼະເນາະ ພໍດີອາບ. ວ່າເຮົາຈະອ່າງສຳລັບເດັກນ້ອຍໂຕເລີ ຜູ້ໃຫຍ່ໂຕເລີນີ້? ອັນນີ້ທາງຜູ້ໃຫຍ່ເນາະ ຜູ້ໃຫຍ່ສາມາດອາບໄດ້ຕົວນີ້. ໂດຍ. ກັບສອງໂຕນັ້ນ ໂຕຫັ້ນກໍຜູ້ນ້ອຍອາບໄດ້ເນາະ ແຕ່ວ່າອັນຜູ້ນ້ອຍແທ້ໆລະພຸ້ນ ຢູ່ທາງສຸດພຸ້ນເນາະ. ເຈົ້າ ເຈົ້າ. ຕົວນີ້ເຮົາຈະມີອ່າງສຳລັບຜູ້ແຂກ ແບບແຂກທີ່ມາເນາະ ຈະສາມາດມາອາບໄດ້ ທັງຜູ້ໃຫຍ່ ແລ້ວກະມີທັງເດັກນ້ອຍ. ແມ່ນລະ. ເຮົາຈະສາມາດມາອາບໄດ້ເນາະ. ແມ່ນລະ. ເຈົ້າ ເຈົ້າ. ສ່ວນເທິງໂຊນເທິງພຸ້ນເນາະ ໂດຍ ມັນຈະເປັນໄວ້ບໍລິການເປັນຮ້ານອາຫານເນາະ. ໂດຍ. ແລ້ວຮ້ານອາຫານເຮົານີ້ສຳເລັດແລ້ວບໍ່ນີ້? ຕອນນີ້ກໍຍັງບໍ່ສຳເລັດເທື່ອເນາະ ແຕ່ວ່າສາມາດເປີດບໍລິການໄດ້. ອໍ. ວັນເສົາວັນອາທິດເຮົາກໍເປີດບໍລິການ. ໂດຍ. ອາຫານ ແຕ່ຖ້າວ່າສຳເລັດແລ້ວໝົດທຸກຢ່າງ ເຮົາຈະເປີດບໍລິການເຕັມທຸກມື້ເລີຍເນາະ. ອໍ ຖືວ່າຈະບໍລິການໝົດທຸກຢ່າງ ຈັນຮອດວັນອາທິດເລີຍ. ເຈົ້າ. ບໍລິການທຸກຢ່າງ. ເຈົ້າ ແລະສຳລັບຕຶກນີ້ເປັນຕຶກ VIP ເນາະ. ໂດຍ. ສຳລັບແຂກຄົນເຂົ້າມາຢາກອາບນ້ຳຢູ່ທາງໃນນະ ຢູ່ໃນ ເພາະວ່າມັນຈະແຍກເປັນຫ້ອງ ມີຜູ້ຍິງຜູ້ຊາຍເນາະ. ເຈົ້າ ເອົາເຂົ້າໄປເບິ່ງເລີຍ. ເຈົ້າ. ເຊິ່ງວ່ານີ້ຈະເປັນອັນ ເຂົາ າເຕີຕ້ອນຮັບເນາະ. ໂດຍ. ຮັບແຂກທີ່ວ່າເຂົ້າມາໃຊ້ບໍລິການເຮົາເນາະ. ອັນນີ້ຊິເປັນຫ້ອງອາບນ້ຳຍິງເນາະ. ເຈົ້າ ແມ່ນລະ ອັນນີ້ຈະເປັນຫ້ອງອາບນ້ຳຍິງເນາະ. ເຖິງວ່າເຂົ້າມາທາງໃນນີ້ ເຮົາຈະມີບ່ອນໃຫ້ເກັບເຄື່ອງເນາະ. ເຈົ້າ. ແຂກແຕ່ລະຄົນທີ່ເຂົ້າມາຈະມີຕູ້ເກັບເຄື່ອງ ເອົາເຄື່ອງໄວ້ເນາະ. ໂດຍ. ເພື່ອຮັກສາເຄື່ອງຂອງແຂກແຕ່ລະຄົນເນາະ. ແລະນອກຈາກນີ້ເດ? ນອກຈາກນີ້ກໍຍັງເຂົ້າໄປໃນຈະມີເປັນອ່າງເນາະ. ໂອ້. ອ່າງນ້ຳ ແລ້ວກໍບ່ອນຊຳລະລ້າງເນາະ. ໂດຍ. ກ່ອນເຮົາຈະລົງອ່າງນ້ຳ ເຮົາຈະມີບ່ອນໃຫ້ຊຳລະລ້າງອະນາໄມກ່ອນ ແລ້ວຈັ່ງລົງອາບອ່າງນ້ຳ. ເຈົ້າ ເຈົ້າ. ສ່ວນວ່າຢູ່ນີ້ທາງນອກກໍເປັນບ່ອນອັນອ່າງອາບນ້ຳທາງນອກກັນ. ເຈົ້າ. ໂອ້ ຖືວ່າຈະອາບທາງໃນກໍໄດ້ ຈະໄປທາງນອກ. ນັ້ນແຫຼະ. ເຈົ້າ. ເຊິ່ງວ່າທັງໝົດນີ້ຈະມີສອງຫ້ອງ ມີທັງຫ້ອງຜູ້ຍິງ ແລະ ຜູ້ຊາຍເນາະ. ໂຕນີ້ຈະເປັນຫ້ອງ ຫ້ອງຜູ້ຍິງ. ຈະເປັນຫ້ອງຜູ້ຍິງເນາະ. ຫ້ອງຜູ້ຊາຍເດ? ຫ້ອງຜູ້ຊາຍຈະຢູ່ຟາກເບື້ອງຊ້າຍມື. ຫ້ອງຜູ້ຊາຍຢູ່ຟາກນັ້ນບໍ? ແມ່ນລະ ຟາກເບື້ອງເຮົາເຂົ້າມາ. ໂດຍ ໂດຍ. ອັນນີ້ຈະເປັນຫ້ອງອາບນ້ຳຜູ້ຊາຍເນາະ. ເຊິ່ງວ່າຫ້ອງນີ້ຈະເອົາແຄບກວ່າຫ້ອງຜູ້ຍິງໜ້ອຍໜຶ່ງເນາະ ເພາະວ່າຫ້ອງຜູ້ຍິງມັນຈະມີພື້ນທີ່ສວນເນາະ. ໂອ້ ຈະມີພື້ນທີ່ສວນ ແລ້ວກໍມີບ່ອນ ແມ່ນລະ ນັ່ງອີກເນາະ. ແມ່ນລະ ແມ່ນລະ. ໂອ້ ໂຕນີ້ກໍຈະມີໄອເດຍ ຫຼືວ່າສະໄຕນີ້ຄ້າຍໆກັນເລີຍເນາະ. ແມ່ນລະ ຄ້າຍໆຄືກັນເນາະ ອ່າງ. ອັນນີ້ນີ້ ອັນນ່າ ເພິ່ນຈ້າງວິຊາການຜູ້ອອກແບບບໍ່ ຫຼືວ່າເພິ່ນເປັນຜູ້ອອກແບບເອງ ເຈົ້າຂອງເພິ່ນ? ເຈົ້າຂອງເພິ່ນເປັນຜູ້ອອກແບບ. ເຈົ້າ. ເພາະວ່າເພິ່ນມີປະສົບການດ້ານ ເພິ່ນໄປທ່ອງທ່ຽວຫຼາຍບ່ອນແລ້ວ. ເພິ່ນເຫັນຢູ່ຕ່າງປະເທດ ເພິ່ນກໍເລີຍມາເຮັດສ້າງ. ເຈົ້າ ອັນນີ້ກໍແມ່ນບ່ອນໜຶ່ງເນາະ ເປັນບ່ອນໃຫ້ແຂກມາໃຊ້ບໍລິການ ຄືວ່າຕູບເນາະ. ເຈົ້າ. ເປັນບ່ອນຊົນຮົ່ມເຊົາຝົນເນາະ. ໂດຍ. ຍາມແຂກມາພັກຜ່ອນເນາະ. ເປັນບ່ອນນັ່ງຮັບປະທານອາຫານການກິນ ແມ່ນແຫຼະ ພ້ອມເນາະ. ເຈົ້າ ຮັບປະທານອາຫານ ເປັນບ່ອນທີ່ວ່ານັ່ງເບິ່ງຊົມວິວເບິ່ງແມ່ນ້ຳເນາະ. ຊົມວິວຊົມແມ່ນ້ຳໄດ້ເນາະ. ເວລາເຮົາຈະເກັບຄ່າບໍລິການຄືແນວໃດ? ເຊິ່ງວ່າຄ່າບໍລິການຈະແມ່ນໂຕະໜຶ່ງ 50 ພັນເນາະ. ອໍ. ຖ້າວ່າແຂກຜູ້ໃດທີ່ວ່າເອົາອາຫານເຂົ້າມາກິນຢູ່ໃນມັນ ໂຕະໜຶ່ງ 50 ພັນ. ໂຕະໜຶ່ງ 50 ພັນ. ຖ້າວ່າເຮົາບໍ່ເອົາອາຫານເຂົ້າມາກິນເດ? ນັ້ນແມ່ນບໍ່ໄດ້ເສຍຄ່າບໍລິການ. ອໍ ເຈົ້າເນາະ ຖືວ່າ ເສຍຄ່າເຊົ່າຕູບນະ. ໂດຍ ຜູ້ໃດທີ່ວ່າເອົາອາຫານເຂົ້າມາກິນນຳ ຖືວ່າເສຍຄ່າຕູບ 50 ພັນເນາະ. ແມ່ນແຫຼະ. ຖ້າ ຜູ້ໃດທີ່ວ່າ ບໍ່ໄດ້ສັ່ງອາຫານຢູ່ຈາກເຮົາ. ໂອ້ ຜູ້ໃດທີ່ວ່າສັ່ງອາຫານຈາກນີ້ແມ່ນນັ່ງຟຣີເລີຍ. ແມ່ນແຫຼະ. ເຈົ້າເນາະ 50 ພັນ ຖືວ່າບໍ່ໄດ້ແພງເລີຍເນາະ. ສາມາດນັ່ງໄດ້ປະມານ 10 ກວ່າຄົນໄດ້ນີ້. ແມ່ນແຫຼະ ແມ່ນແຫຼະ ປະມານ 10 ຄົນ. ເຈົ້າ ເອີ້ນວ່າບໍ່ແພງເລີຍເນາະ. ເຮົາກໍສາມາດພົກພາອາຫານມາກໍໄດ້ ຖ້າວ່າຫຍຸ້ງຍາກເນາະ ບໍ່ພົກພາອາຫານມາ ເຮົາກໍສາມາດມາບໍລິການຢູ່ນີ້ໄດ້. ແມ່ນແຫຼະ. ເຈົ້າ ຖືວ່າສະດວກສະບາຍເນາະ. ເຈົ້າ ທ່ານຜູ້ຊົມທີ່ທ່ານຮັບຮູ້ຜ່ານໄປແລ້ວນັ້ນເນາະ ກໍແມ່ນຂໍ້ມູນລາຍລະອຽດກ່ຽວກັບກິດຈະກຳຢູ່ສະຖານທີ່ທ່ອງທ່ຽວ ອາສາສະປາຣີສອດ ຢູ່ທີ່ສະຖານທີ່ທ່ອງທ່ຽວແຫ່ງນີ້ຕັ້ງຢູ່ບ້ານພູເມືອງ ເມືອງຄຳ ແຂວງຊຽງຂວາງແຫ່ງນີ້ເນາະ ແລະ ເນື່ອງໃນໂອກາດນີ້ເນາະ ກະຢາກໃຫ້ອ້າຍເນາະ ເຊີນຊວນແຂກທັງພາຍໃນ ແລະ ຕ່າງປະເທດ ຜູ້ໃດທີ່ວ່າຍັງບໍ່ທັນເຄີຍມາເນາະ ຈະສາມາດມາໄດ້ທາງໃດ ເຈົ້າ ແລ້ວກະຖ້າຜູ້ໃດມາບໍ່ຮອດຊອກບໍ່ເຫັນ ສາມາດຕິດຕໍ່ມາໄດ້ແນວໃດ? ເຈົ້າ ເຈົ້າ ເນາະ ກະຂໍເຊີນເນາະ ບັນດາແຂກທີ່ສາມາດມາທ່ອງທ່ຽວໄດ້ເນາະ ຢູ່ນີ້ເນາະ ທັງຕະຫຼອດທຸກວັນເນາະ ຕັ້ງແຕ່ວັນຈັນຮອດວັນອາທິດເນາະ. ໂດຍ ແລ້ວສະຖານທີ່ຂອງເຮົາຕັ້ງຢູ່ໃສ? ເຊິ່ງວ່າສະຖານທີ່ຂອງເຮົາແມ່ນຕັ້ງຢູ່ບ້ານພູເມືອງ ເມືອງຄຳ ແຂວງຊຽງຂວາງເນາະ. ເຊິ່ງວ່າຫ່າງຈາກຕົວເມືອງໂພນສະຫວັນເນາະ ເທດສະບານເມືອງໂພນສະຫວັນຂອງເຮົານີ້ແມ່ນ 46 ກິໂລແມັດເນາະ. ເຈົ້າ ແລ້ວກະມາຈາກທາງເທດສະບານຂອງເມືອງຄຳແມ່ນ 6 ກິໂລແມັດເນາະ. ຖືວ່າເສັ້ນທາງເຂົ້າມາກໍສະດວກສະບາຍເນາະ. ແມ່ນແຫຼະ ເສັ້ນທາງສະດວກສະບາຍ. ເຈົ້າ. ເຖິງສະຖານທີ່. ໂດຍ ແລ້ວອ້າຍຢາກຮຽກຮ້ອງມາຍັງນັກທ່ອງທ່ຽວເນາະ ຜູ້ໃດທີ່ວ່າເຂົ້າມາທ່ຽວຊົມນີ້ ຊ່ວຍກັນອະນຸລັກປົກປັກຮັກສາສະຖານທີ່ທ່ອງທ່ຽວແຫ່ງນີ້ຄືແນວໃດ? ເຈົ້າ ເຈົ້າ ກະທາງວ່າ ທາງແຂກເນາະ ຜູ້ທີ່ມາທ່ຽວຊົມເນາະ ກະຢາກຂໍຮຽກຮ້ອງໃຫ້ປົກປັກຮັກສາສິ່ງແວດລ້ອມ ຫຼືວ່າຄວາມເປັນລະບຽບຮຽບຮ້ອຍເນາະ ຄວາມສະອາດ ຊ່ວຍກັນເນາະ ເພື່ອຮັກສາສະພາບສິ່ງແວດລ້ອມເນາະ. ເຈົ້າເນາະ ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບອ້າຍຫຼາຍເດີ. ເຈົ້າ ເຈົ້າ ຂໍຂອບໃຈເດີ ຂໍຂອບໃຈເນາະ ທີ່ມາໃຫ້ຂໍ້ມູນລາຍລະອຽດ ແລ້ວກະພາເຮົາໄປເບິ່ງຈຸດຕ່າງໆ ທີ່ວ່າມີຄວາມສວຍງາມ ແລ້ວກະບ່ອນທີ່ວ່າດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມຫຼາຍທີ່ສຸດ. ຖືວ່າສະຖານທີ່ທ່ອງທ່ຽວແຫ່ງນີ້ຍັງຢູ່ໃນຂັ້ນຕອນການປັບປຸງ ກໍຖືວ່າສຸດຍອດໄປເລີຍເນາະທ່ານຜູ້ຊົມ. ຖ້າຫາກວ່າປີ 2019 ນີ້ ສະຖານທີ່ທ່ອງທ່ຽວແຫ່ງນີ້ຫາກສຳເລັດເສັດສິ້ນສົມບູນ ຮັບຮອງເລີຍວ່າມີຄວາມສວຍງາມ, ມີສິ່ງທີ່ໂດດເດັ່ນ ແລະ ມີສິ່ງທີ່ປະທັບໃຈ. ທ່ານໃດທີ່ວ່າມາທ່ຽວຊົມແລ້ວຈະບໍ່ຢາກກັບແນ່ນອນເນາະ. ຈາກທ່ານຜູ້ຊົມທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນຂໍ້ມູນລາຍລະອຽດຈຸດທີ່ວ່າໂດດເດັ່ນ, ມີຄວາມສວຍງາມ, ບ່ອນທີ່ເປັນເອກະລັກສະເພາະຂອງອາສາສະປາຣີສອດ ຕັ້ງຢູ່ບ້ານພູເມືອງ ເມືອງຄຳ ແຂວງຊຽງຂວາງແຫ່ງນີ້. ເມື່ອເວົ້າເຖິງແຫຼ່ງທ່ອງທ່ຽວແລ້ວ ແນ່ນອນເນາະ ຈະມີຫຼາຍໆບ່ອນໃຫ້ກັບທ່ານໄດ້ຮູ້ຈັກ ແລະ ໄປທ່ຽວຫຼິ້ນນຳກັນ. ແລະ ເມື່ອເວົ້າເຖິງບໍ່ນ້ຳຮ້ອນແລ້ວ ຫຼາຍໆຄົນກໍຈະນຶກເຖິງເມືອງຄຳ. ແລະ ໃນມື້ນີ້ທາງທີມງານຂອງເຮົາກະນຳສະເໜີກ່ຽວກັບບໍ່ນ້ຳຮ້ອນຢູ່ທີ່ບ້ານພູເມືອງ ເມືອງຄຳ ແຂວງຊຽງຂວາງແຫ່ງນີ້. ເອີ້ນໄດ້ເລີຍວ່າເພິ່ນມີການບໍລິການຄົບວົງຈອນເລີຍເນາະ, ນັບຕັ້ງແຕ່ປ້ຳນ້ຳມັນ, ຮ້ານກາເຟ ແລະ ລວມໄປເຖິງບ່ອນອອກກຳລັງກາຍ ນັ້ນກໍຄືບ່ອນເຕະບານເນາະ ແລະ ລວມເຖິງຮ້ານອາຫານ, ຫ້ອງປະຊຸມ ແລະ ກະບ່ອນໂຮງແຮມ, ເຮືອນພັກ, ການບໍລິການອາຫານຕ່າງໆ. ນອກຈາກນີ້ກໍຍັງມີບ່ອນນັ່ງຊົມວິວ, ມີທັງບໍລິການນ້ຳອຸ່ນນ້ຳເຢັນ, ມີການບໍລິການຄົບວົງຈອນເລີຍໃຫ້ກັບທ່ານ. ທ່ານໃດທີ່ວ່າມາແຫຼ່ງທ່ອງທ່ຽວແຫ່ງນີ້ ຮັບຮອງວ່າບໍ່ຜິດຫວັງເນາະ. ນອກຈາກນີ້ເພິ່ນຍັງມີຫ້ອງ VIP ຄອຍບໍລິການທ່ານ ໃຫ້ກັບທ່ານມາອາບນ້ຳ ຫຼືວ່າມາສຳຜັດ, ພາຄອບຄົວມາຫຼິ້ນມາທ່ຽວໃນມື້ພັກມື້ຜ່ອນໄດ້. ແລະ ສະຖານທີ່ທ່ອງທ່ຽວແຫ່ງນີ້ກຳລັງຢູ່ໃນຂັ້ນຕອນການປັບປຸງປົວແປງເນາະ, ແຕ່ວ່າທ່ານໃດທີ່ວ່າມາທ່ຽວຊົມສະຖານທີ່ທ່ອງທ່ຽວແຫ່ງນີ້ກະສາມາດມາໄດ້. ເຖິງວ່າເພິ່ນຈະມີການປັບປຸງເນາະ ຫຼືວ່າມີການບໍລິການຢູ່ໃນສະຖານທີ່ແຫ່ງນີ້ ກະຖືວ່າຍັງບໍ່ທັນແລ້ວ, ແຕ່ວ່າທ່ານກໍສາມາດມາທ່ຽວຫຼິ້ນ ແລະ ພາຄອບຄົວມາທ່ຽວມາຫຼິ້ນມາບໍລິການໄດ້ ແລະ ເພິ່ນກະຈະມີການປັບປຸງປົວແປງ ແລະ ກະມີການບໍລິການໃຫ້ກັບທ່ານໄປພ້ອມໆກັນເລີຍເນາະ. ແລະ ມາຮອດນີ້ເວລາທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາຍ້ອນຫຼັງໄດ້ທີ່ທາງເພຈເຟສບຸກ ພິມຄຳວ່າລາຍການທ່ຽວແດນເມືອງຊຽງ ແລະ ນອກຈາກນີ້ທ່ານກໍສາມາດຕິດຕາມຮັບຊົມໄດ້ທາງຢູທູບເນາະ. ແລະ ໃນອາທິດຕໍ່ໄປ ທາງທີມງານຂອງເຮົາຈະພາທ່ານນັ້ນໄປຮູ້ຈັກໄປສຳຜັດກັບສະຖານທີ່ທ່ອງທ່ຽວແຫ່ງໃດ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການທ່ຽວແດນເມືອງຊຽງ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.